ສະບາຍດີເນາະ. ມື້ນີ້ ໂອ້ຍ ສຽງເຈັບຄໍໜ້ອຍໜຶ່ງ. ຄືມື້ນີ້ເຮົາຊິໄປ ເຮົາມີງານໄປ ເອົາ ມື້ນີ້ເຮົາຊິໄປຕຶກເບັດກັນຢູ່ທີ່ທ່າເຮືອ ຊິມີການສັງສັນເລັກໆນ້ອຍໆ ໄປກັບທີມງານອ້າຍໆຫຼາຍໆຄົນ. ຄິດວ່າເປັນຈັ່ງໃດກໍຕິດຕາມກັນ. ກຽມພ້ອມ ກຽມພ້ອມ ທຸກຢ່າງ ທຸກຢ່າງ. ໄປກັບທີມງານເສືອ 11 ໂຕ ທີມງານເສືອ 11 ໂຕ ມີຫຼາຍຄົນຢູ່. ຕອນນີ້ເຮົາກຳລັງເດີນທາງເນາະ. ເຮົາຊິໄປກັນເດີວະ ໄປກັນເດີ ຫ້ວຍຊີເນາະ ໄປຫ້ວຍຊີເນາະ. ທີມງານເສືອ 11 ໂຕ ມື້ນີ້ຕ້ອງໄປວຸ້ນຢູ່ຫ້ວຍຊີຈັກບາດໜຶ່ງ. ອຸປະກອນເຮົາກໍບໍ່ມີຫຍັງເນາະ. ນີ້ຄືອຸປະກອນເນາະ ເບັດທີ່ອັນແຖວບ້ານເຮົາໃຊ້ຫັ້ນນະ. ມື້ນີ້ກະວ່າຊິໄປເອົາຈັກປະມານ 3-4 ໂລກັນ ອຸປະກອນທຸກຢ່າງຄົບຢູ່. ຂາດຄືນ້ຳຊາ ຂາດນ້ຳຊາບໍ່ໄດ້. ຈວດ ຈວດ. ເຫງົານອນເບິດຄືນ ບຸນບາດເມື່ອວານນີ້. ພໍດີມາຮອດແລ້ວຕອນນີ້. ລົງໄຫ ລົງມາ ນີ້ກໍ ນີ້ກໍເລີຍ ເກີບ່ອນຕຶກ ໄປດີເຈ້. ໄກຫຼັກແນ່ ໂດຍ ຫົວໜ້າໄປໃສລະ? ເບິ່ງບັນຍາກາດທຸກຢ່າງ ສະບາຍ ສະບາຍ. ມັນບໍ່ສວບຕິ. ມີບ່ອນມັນດີ ປາກມັນດີ ມັນດີ ຊິອອກ. ມາ ທີມງານເສືອ 11 ໂຕເຮົາ ເອົາອຸປະກອນອອກມາແລ້ວ. ເອົາ ຢູ່ຮ້ານຄ້າມື້ນັ້ນ ຄິດວ່າໜ້າຈະເອົາເບັດປາສູດ ເຫຍື່ອປາສູດແກງລອງເບິ່ງວ່າມັນຊິກັດບໍ່. ປາສູດລອງເບິ່ງກ່ອນ. ເອົາບໍ່ໄດ້ເດ້ ແຫ້ງອີກເດ້. ມັນກໍຄືຊິສຸດ ບໍ່ ມັນສຸດຕິບໍ່? ສຸດ ມັນມີບ່ອນສຸດແລ້ວມັນບໍ່ແຫ້ງຈັກເທື່ອນະ ອັນນີ້ນະ ສາວມັນມີ ແມ່ນນະຂີ້ ແມ່ນຂີ້. ເຮົາໃສ່ເປັນເຫຍື່ອຫຍັງໃສ່ບໍ່ນີ້ກ່ອນ ບໍ່? ໃສ່ເປັນເຫຍື່ອເຫຼື້ອມ ໃສ່ຕິດກັບປາສູດນະ ເອົາ ຂະໜາດກູຕົກໜອງຕອນນັ້ນກໍຄືດຽວ ມີຫຼາຍ. ເອົາດີໆເດ້ ແຕ່ວ່າລູກເດ້ ກູເຊີຍາມເມົາຊິເພິ່ນອາບນ້ຳກິນນົມ. ຖືກເບັດເດ້ ເອັດຂຸດເອັດກັນ ຄັນໄຫຼລົງອີກ ເຫຍື່ອປາສູດ. ລືມປົດເບຣກ. ເອົາຕົກໃສ? ມາແລ້ວງົມຢູ່ຫັ້ນ ລາວດຳ ລາວດຳ ຖືກກ້ອງມັນກໍບໍ່ເຫັນເດ້ ມັນເອົາໄປ ກຳລັງໄລຟ໌ສົດຢູ່ເນາະ. ປານັ້ນ ສີ່ຫ້າໂຕນີ້. ໂອ້ຍ ບໍ່ສວບຈັກບາດນີ້ເວີຍ. ເອົາລອງເບິ່ງແລ້ວວ່າມັນ ຮູ້ສຶກວ່າມັນບໍ່ມີປາທີ່ຈະໃຫ້ກິນ ທີ່ໃສ່ເຫຍື່ອຂອງປາສູດ ແຕ່ບໍ່ທັນໄດ້ລອງເອົາກົບເປັນເຫຍື່ອຂອງປາຄໍ່ມາລອງເບິ່ງ. ໂອ້ ບໍ່ມາເດີ ເບິ່ງນັ້ນສາຍເລີຍ ສາຍມອງ ສາຍມອງ ໂອ້ຍ ມອງຂ້າງ. ສະຫຼຸບແລ້ວກໍຄືມັນບໍ່ກັດ ເຫຍື່ອປາສູດທີ່ເຮົາໃສ່ມັນບໍ່ກັດ ກໍເລີຍຕ້ອງໄດ້ຍົກເລີກກ່ອນ. ເຮົາທີມງານ 11 ໂຕຕ້ອງໄດ້ຂຶ້ນໄປກ່ອນ ຮູ້ວ່າມັນບໍ່ກັດ ກໍເລີຍຕ້ອງໄດ້ຢຸດໄປກ່ອນ. ດຽວຄ່ອຍຊິມາເອົາອີກເທື່ອໜຶ່ງ. ຄິດວ່າມັນໜ້າຈະແດດເກີນໄປ ກໍເລີຍຕ້ອງຢຸດກ່ອນນະ. ອັນນີ້ບໍ່ແມ່ນປາຕຶກ ແຕ່ປາທີ່ ປາບູ ໄປຂາຍເດີ. ເອົາ ມື້ທີ່ເຮົາລືມຖາມໄປສອນເນາະ ຈະເອົາມື ນີ້ແຫຼະເຈົ້າຂອງງານເດ້ນີ້ ມາຂໍພື້ນທີ່ເພິ່ນ. ສະບາຍ ສະບາຍ ເຈົ້າ ສະບາຍ ສະບາຍ ເພິ່ນວ່າ ເອົາລົດມາຂ້າງໜອງກໍໄດ້. ມີເຜົາປານິນຢູ່ສອງໂຕ ບໍ່ແມ່ນປາທີ່ໄດ້ຈາກການຕຶກເບັດດອກ ເປັນປາທີ່ຊື້ມານັ້ນແຫຼະ. ເອີຍ ເຕັມປາກ ເພິ່ນ ຫອຍອັນນີ້ ກຽມໃຫ້ ບໍ່ຄືຫອຍກິນຫຍ້າກູ ໂຕບັກໃຫຍ່ເຕັມປໍ ຫອຍເປົ່າ ໄປເອົາມາຈາກໃສ? ຫອຍເປົ່າ ສຸດຍອດເລີຍ ບັກຫຼາຍທັງເຮືອນນະ ແມ່ນມື້ສິດນະ ກັນໄດ້ເປັນເປົາ ສົມ ໂອ້ຍ ມື້ໜ້າກໍເກັບໄດ້ຫຼາຍ ໂອ້ ກ້ອງບໍ່ໂຟກັສ ເບິດເທົ່ານີ້ແລ້ວວະນີ້ ຍັງ ຍັງທັນອີກ ໂອ້ ຄັກຊັ້ນນະ ກິນຊັ້ນນະ ສຸດຍອດ ສຸດຍອດເລີຍ. ຫອຍມັນໂຟກັສບໍ່? ໂລໜຶ່ງ 3000 ຢູ່ຫ້ວຍຊີມາຊື້ໄດ້ ໂລ 5000 ກຳໄລ 2000. ຄັກໆ ປາເຜົາ ປາເຜົາເຮົາສຸກກຳລັງດີເລີຍ ມັນບໍ່ເຖິງກັບໄໝ້ ແຕ່ມັນໄໝ້ແຄ່ເກດນະ ແຕ່ວ່າກຳລັງດີເລີຍ ພໍດີເຮັດເປັນພັນປາກິນ. ນີ້ແຫຼະ ມີແຕ່ທີມງານແຫຼະ. ອັນນີ້ຈານຫຼັກເສືອ 11 ໂຕ ທີມງານໂຕຫຼັກໂຕແລງ. ເຫຼົ້າຂາວເດີ. ຝາກເຟສບຸກແດ່ ຝາກເຟສບຸກແດ່. ຝາກຕິດຕາມເດີ ອັນນີ້ ເຟສບຸກ ເຟສບຸກຕົວເອງ. ອັນນີ້ກໍເຟສບຸກໂກລັກ ອັນນີ້ກໍໂກລັກ ໄຊຍະວົງ KOLUK ໄຊຍະວົງ. ແລ້ວຕອນນີ້ເລີ່ມເຫັນມັນຟູຂຶ້ນມາແລ້ວ ດຽວຍົກທີສອງເຮົາຊິເອົາກັນອີກເທື່ອໜຶ່ງວ່າມັນຊິໄດ້ບໍ່. ແມ່ ປາໃຫຍ່ມາ. ນີ້ແຫຼະ ປາຕິດເບັດ ຕິດເບັດຂອງເຮົາເນາະ ປາຕິດເບັດເຮົາເດ້ນີ້ໄດ໋ ປາຕິດເບັດເຮົາ ທຳມະຊາດ ທຳມະຊາດ. ມັນບໍ່ກັດເລີຍຕິ ຈາກແກ້ງໃສ່ໂຕມັນຢ້ານຊ້ຳ. ມັນແດດ ມັນປານ້ອຍເດ້ ມັນຢ້ານ. ໄປເຈີປາເຂື່ອນ ໂອ້ ສາຍເບັດຂາດເລີຍ ມັນກັດສາຍເບັດ ນ້ຳຟົ້ງແຖວເລີຍ ເຈີປາເຂື່ອນ. ນີ້ມີແຕ່ໂຕລຸ້ນນີ້ຢູ່ໃນໜອງ ມັນບໍ່ກ້າກິນ ມັນບໍ່ເຄີຍ ມັນບໍ່ຫ້າວນະ ເວົ້າງ່າຍໆ. ປາມັນບໍ່ຫ້າວ. ບັນຍາກາດອອກແລງໆ ເພາະວ່າເຮົາມານີ້ກໍຫຼາຍຊົ່ວໂມງເຕີບລະ ຕີເບັດປາບໍ່ກັດ ປາມັນປານ້ອຍ ຕີຈັ່ງໃດກໍບໍ່ກັດ ທັງສອງຄັນບໍ່ກັດເລີຍ ທັງກົບແກ່ຄັນ ທັງເຫຍື່ອປາສູດ ຫຼືປາກະສູບຫັ້ນແຫຼະ ຕີແລ້ວບໍ່ກັດ ເຫັນມາເປັນຝູງຢູ່ ແຕ່ຕີບໍ່ກັດ. ມືຄີບອດ ມືຄີບອດອັນນີ້ ມືຄີບອດ ມືຄີບອດ. ຢູ່ຄ້າຍມີຄີບອດ. ຊັ້ນລະ. ມື້ໜ້າໄປດອນເອົາກຸນຕາໄປພ້ອມ. ມື້ນີ້ກໍພໍດີຈົບໄປ ເອີຍ ງານລ້ຽງທຸກງານມັນຕ້ອງມີວັນເລີກລາ ມື້ນີ້ກະຊິໄດ້ພັກພາລັກພາຈາກ ໂອ້ຍ ເວົ້າບໍ່ຄອນແລ້ວຕອນນີ້ ກະຊິໄດ້ລາກັນໄປແລ້ວ ຕາເວັນຕົກລະ ເກັບພາບບັນຍາກາດດີໆ ຂອບໃຈອ້າຍໃຫຍ່ ອ້າຍໃຫຍ່ທີ່ຢູ່ບ່ອນນີ້ແຫຼະ ທີ່ວ່າໃຫ້ອຳນວຍຄວາມສະດວກ ໃຫ້ຊິໄດ້ກັບລະບາດນີ້ ຂອບໃຈ ຝາກກົດໄລ Subscribe ຄ່ອຍໆ ຄ່ອຍໆ ອຳລາພາຈາກແດ່ ອຳລາພາຈາກແດ່. ບາດນີ້ເນາະ ພວກເຮົາກໍໄດ້ມາທ່ຽວ ແລ້ວບາດນີ້ກໍຈະໄດ້ເມືອແລ້ວບາດນີ້. ມັນສົມຄວນແລ້ວ ຕາເວັນ ສົມຄວນແລ້ວເນາະ ຕາເວັນຕົກ. ທີມງານເສືອ 11 ໂຕ ເສືອ 11 ໂຕ ບາດນີ້ຈະໄດ້ກັບລາແລ້ວເດີ ແມ່ນເນາະ. ຂໍຂອບໃຈເດີ ມື້ໜ້າພົບກັນໃໝ່ ບາຍບາຍ ເຈີກັນໃໝ່ EP ໜ້າ. ໂອເຄ ຕິດຕາມເນາະ YouTube ເດີ YouTube YouTube ຕິດຕາມເນາະ. ຝາກເຟສບຸກອີກເທື່ອໜຶ່ງ ຝາກເຟສບຸກເນາະ ໂກລັກ ໄຊຍະວົງເນາະ. ໂກລັກ ໄຊຍະວົງ ດຽວຂຶ້ນໃຫ້ບ່ອນນີ້ເລີຍ ຂຶ້ນໃຫ້ບ່ອນນີ້ເລີຍ. ໂອເຄ ໂອເຄ ຂຶ້ນໃຫ້ບ່ອນນີ້ເລີຍ.